ໄດ້ມີພິທີການປະກາດການຈັດຕັ້ງຫ້ອງວ່າການສຳນັກງານນາຍົກລັດຖະມົນຕີ ພາຍຫຼັງທີ່ໂຮມວຽກງານຈຳນວນໜຶ່ງຂອງກະຊວງພາຍໃນມາຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 23 ມິຖຸນາ 2025 ທີ່ຫໍປະຊຸມແຫ່ງຊາດ, ເປັນກຽດເຂົ້າຮ່ວມເປັນປະທານໂດຍສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບການກະກຽມ, ການດຳເນີນ ແລະ ຜົນໄດ້ຮັບໃນການປັບປຸງກົງຈັກການຈັດຕັ້ງ ແລະ ທິດທາງແຜນການໃນຕໍ່ໜ້າ. ໂດຍປະຕິບັດຕາມມະຕິ 03 ຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິ 05 ຂອງສະພາແຫ່ງຊາດ ວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງ ແລະ ຄຳແນະນຳຂອງຄະນະເລຂາທິການສູນກາງພັກ ສະບັບເລກທີ 456 ກ່ຽວກັບການປັບປຸງກົງຈັກການຈັດຕັ້ງ. ຄະນະຮັບຜິດຊອບໄດ້ເຮັດວຽກການລາຍງານການເມືອງແນວຄິດກັບພະນັກງານລັດຖະກອນ ໄປຄຽງຄູ່ກັບການດຳເນີນວຽກງານໃນແຕ່ລະດ້ານ, ເປັນຕົ້ນແມ່ນການຄົ້ນຄວ້າການປັບປຸງການຈັດຕັ້ງ, ປັບປຸງພາລະບົດບາດ, ສິດ ແລະ ໜ້າທີ່, ໄດ້ຄົ້ນຄວ້າຜູ້ທີ່ຄົບເງື່ອນໄຂຮັບນະໂຍບາຍອຸດໜູນບຳນານ, ໄດ້ຄົ້ນຄວ້າບັນຈຸຊັບຊ້ອນ, ຈັດວາງພະນັກງານຂັ້ນຫົວໜ້າກົມ, ຮອງຫົວໜ້າກົມຂອງບາງກົມ, ໄດ້ຂຶ້ນບັນຊີຊັບສິນຂອງລັດທີ່ຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງ. ຜ່ານການຄົ້ນຄວ້າ ແລະ ດຳເນີນການປັບປຸງຕາມທິດທາງທີ່ມີຄວາມກະທັດຮັດ, ລົງລຽນ, ມີປະສິດທິພາບ ແລະ ເຂັ້ມແຂງ, ໄດ້ຕົກລົງໂຮມວຽກງານສີ່ກົມ ແລະ ທຽບເທົ່າ ພ້ອມທັງບຸກຄະລາກອນ 131 ຄົນ, ຍິງ 45 ຄົນຂອງກະຊວງພາຍໃນ ມາຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ. ໃນໂອກາດນີ້, ທ່ານຮອງນາຍົກລັດຖະມົນຕີໄດ້ເປັນກຽດໂອ້ລົມຕໍ່ພິທີ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປັບປຸງກົງຈັກການຈັດຕັ້ງໃນຄັ້ງນີ້, ພ້ອມທັງຍົກໃຫ້ເຫັນແນວທາງນະໂຍບາຍຂອງພັກ ແລະ ລັດຖະບານ ກໍຄືຈຸດປະສົງ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນຂັ້ນຕ່າງໆໃນແຕ່ລະໄລຍະ. ເໝົາລວມ, ເວົ້າສະເພາະກໍແມ່ນການປັບປຸງກົງຈັກການຈັດຕັ້ງທົ່ວລະບົບການເມືອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແລະ ໄດ້ເນັ້ນໜັກໃຫ້ເອົາໃຈໃສ່ໃນຕໍ່ໜ້າຕື່ມອີກໃນບາງດ້ານ, ເປັນຕົ້ນແມ່ນໃຫ້ສືບຕໍ່ໃນການປັບປຸງກົງຈັກການຈັດຕັ້ງ, ກຳນົດແຜນຕຳແໜ່ງງານ ແລະ ຈັດວາງຊັບຊ້ອນພະນັກງານໃນແຕ່ລະຂັ້ນໃຫ້ເໝາະສົມກັບວຽກງານຕົວຈິງ, ເຮັດໃຫ້ກົງຈັກການຈັດຕັ້ງມີຄວາມໜັກແໜ້ນ, ເຂັ້ມແຂງ ແລະ ສົມເຫດສົມຜົນ, ປະຕິບັດໜ້າທີ່ທີ່ຖືກມອບໝາຍ ແລະ ການບໍລິການຮັບໃຊ້ປະຊາຊົນຢ່າງແທ້ຈິງ. ສືບຕໍ່ການກະກຽມ ແລະ ດຳເນີນກອງປະຊຸມໃຫຍ່ໃຫ້ທັນຕາມກຳນົດເວລາ, ສືບຕໍ່ຊຸກຍູ້ກະກຽມດ້ານບຸກຄະລາກອນໃຫ້ມີຄວາມຮັບປະກັນ, ຄົງປະກອບໃຫ້ມີທັງເພດຍິງ ແລະ ຊົນເຜົ່າ, ມີມາດຕະຖານເງື່ອນໄຂທີ່ຖືກຕ້ອງ, ຮັບປະກັນດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ມີຄວາມຮູ້ຄວາມສາມາດໃນການນຳພາວຽກງານການເມືອງ ແລະ ວິຊາສະເພາະ.